ທາງວາລະກະໄດ້ເນາະ ມາຮັບເອົາລົດຊິງພີ່ນ້ອງເອີຍເນາະ ກໍພໍດີເພິ່ນບໍ່ຮູ້ທາງ ວາລະກະຕິດຕາມມາເນາະ ກໍຖືວ່າມາຮອດເປັນທີ່ຮຽບຮ້ອຍແລ້ວເນາະ ເອົາລົດຊິງພີ່ນ້ອງເອີຍ ມາຈາກເມືອງຊົນພີ່ນ້ອງເອີຍ. ອັນນີ້ກໍເປັນສີຊົມພູຢ່າງດີພີ່ນ້ອງເອີຍ ສີສົ້ມເນາະ. ອັນນີ້ກໍຕາມຈຸດປະສົງຂອງທາງອັນແມ່ຕູ້ເນາະ ແມ່ຕູ້ນົງຄຳບຸນເຮືອງພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ຕັດພາບມາທາງອັນເຮືອນສາວລີກັບເບິ່ງດູ ລູກຕິ່ງອີ່ຫຍັງເພິ່ນກໍເຮັດຮຽບຮ້ອຍເບິດແລ້ວ ງາມໆ ປ້າ ພີ່ນ້ອງເອີຍ ລູກຕິ່ງງາມອີ່ຫຼີຫຼໍບາດນີ້ພີ່ນ້ອງເອີຍ ເພິ່ນໃສ່ລູກຕິ່ງຄັກອີ່ຫຼີພີ່ນ້ອງເອີຍ ພີ່ນ້ອງເອີຍ. ທາງສາວລີແລ້ວກະຊ່າງເພິ່ນກໍມາຮັບເອົາລົດຊິງພີ່ນ້ອງເອີຍ. ທັງລູກທັງແມ່ພີ່ນ້ອງເອີຍ ເພິ່ນກໍຊ່ອຍກັນ. ກວບ ກວບລົງ. ຕິ່ງລູກຫຍັງແລ້ວ ແລ້ວກະບໍ່ຫຼາຍ ຍັງຊິສັ່ງຫີນຊາຍຢູ່ພີ່ນ້ອງເອີຍ ເອົາມາເຮັດບັນໄດໃຫ້ເພິ່ນເນາະ ແລ້ວກໍປູນນຳແດ່ພີ່ນ້ອງເອີຍ. 10 ລ້ານເນາະ ໃຫ້ເຈົ້າຮັບເອົາເງິນເດີ. ພີ່ນ້ອງເອີຍ ທັງເບິດ 10 ລ້ານເນາະ. ມານັບ ນັບ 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 ເອົາ ນັບຊະແລ້ວນີ້. ໃຫ້ທາງສາວລີນັບຊ່ອຍ ແລ້ວກໍລູກເພິ່ນ ເອົາ ນັບເປັນບໍ່ແຫຼະບັດນີ້? 10 ບໍ່? 10 ແລ້ວໃຫ້ເພິ່ນ ເອົາ ນັບອີກ ເອົາ ນັບ ເອົາ ນັບ. ມື້ນີ້ຊ່ອຍກັນອັນນັບເງິນມື້ນີ້ພີ່ນ້ອງເອີຍ ຮັດໄວ້ເພື່ອຖືກເລກພັນລ້ານ. ເນາະ. ໂອເຄພີ່ນ້ອງເອີຍເນາະ ທາງວາລະກະໄດ້ເນາະ ມາຮັບເອົາລົດຊິງພີ່ນ້ອງເອີຍເນາະ ກໍພໍດີເພິ່ນບໍ່ຮູ້ທາງ ວາລະກະຕິດຕາມມາເນາະ ກໍຖືວ່າມາຮອດເປັນທີ່ຮຽບຮ້ອຍແລ້ວເນາະ ເອົາລົດຊິງພີ່ນ້ອງເອີຍ ມາຈາກເມືອງຊົນພີ່ນ້ອງເອີຍ. ອັນນີ້ກໍເປັນສີຊົມພູຢ່າງດີພີ່ນ້ອງເອີຍ ສີສົ້ມເນາະ. ອັນນີ້ກໍຕາມຈຸດປະສົງຂອງທາງອັນແມ່ຕູ້ເນາະ ແມ່ຕູ້ນົງຄຳບຸນເຮືອງພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ດຽວຊິໃຫ້ເພິ່ນມາຮັບເອົາກ່ອນພີ່ນ້ອງ. ຕັດພາບມາຢູ່ທາງສາວລີນີ້ພີ່ນ້ອງ. ເອົ້າ ສະບາຍດີສາວລີ. ສະບາຍດີ. ພີ່ນ້ອງເອີຍ ຕັດພາບມາທາງອັນເຮືອນສາວລີກັບເບິ່ງດູ ລູກຕິ່ງອີ່ຫຍັງເພິ່ນກໍເຮັດຮຽບຮ້ອຍເບິດແລ້ວ ງາມໆ ປ້າ ພີ່ນ້ອງເອີຍ ລູກຕິ່ງງາມອີ່ຫຼີຫຼໍບາດນີ້ພີ່ນ້ອງເອີຍ ເພິ່ນໃສ່ລູກຕິ່ງຄັກອີ່ຫຼີພີ່ນ້ອງເອີຍເນາະ. ທາງສາວລີແລ້ວກະຊ່າງເພິ່ນກໍມາຮັບເອົາລົດຊິງພີ່ນ້ອງເອີຍ. ຂ້ອຍກໍຊິເອົາລົງກ່ອນໄປ. ບໍ່ມີລູກນ້ອງບໍ່ ຜູ້ດຽວ? ອາໂລຊິງມື້ນີ້ກໍມັນຖືກຢູ່ 10 ລ້ານພີ່ນ້ອງເອີຍ 10 ລ້ານກວ່າ 10 ລ້ານ 3 ແສນກວ່ານະພີ່ນ້ອງເນາະ. ກໍຊິເປັນສີແບບຊັ້ນນະພີ່ນ້ອງເອີຍ ສີສົ້ມເນາະ ງາມໆ ພີ່ນ້ອງເອີຍ. ປັ້ນລົມພີ່ນ້ອງເອີຍ ທາງຊ່າງເພິ່ນກໍທາໄວ້ຮຽບຮ້ອຍແລ້ວພີ່ນ້ອງເອີຍ. ຊ່າງເພິ່ນກໍເອົາລົງຊ່ອຍພີ່ນ້ອງເອີຍ. ທັງລູກທັງແມ່ພີ່ນ້ອງເອີຍ ເພິ່ນກໍຊ່ອຍກັນ. ກວບ ກວບລົງ. ປະມານ 15 ແມັດ ແຜ່ນບັກກວ້າງໆ ນະພີ່ນ້ອງເອີຍ. ພີ່ນ້ອງ ນີ້ລະພີ່ນ້ອງເອີຍ ເພິ່ນໃສ່ລູກຕິ່ງລູກຫຍັງແລ້ວ ແລ້ວກະບໍ່ຫຼາຍ ຍັງຊິສັ່ງຫີນຊາຍຢູ່ພີ່ນ້ອງເອີຍ ເອົາມາເຮັດບັນໄດໃຫ້ເພິ່ນເນາະ ແລ້ວກໍປູນນຳແດ່ພີ່ນ້ອງເອີຍ. ແຕ່ຖ້າເບິ່ງງົບກ່ອນພີ່ນ້ອງເອີຍ ຢ້ານມັນບໍ່ພໍ ເພາະວ່າຫີນຊາຍນີ້ກໍແພງນະພີ່ນ້ອງເອີຍ ປູນກໍແພງພີ່ນ້ອງເອີຍ. ຄືວ່າອັນງາມຂະໜາດບາດນີ້ເນາະ. ເອົາ ສະບາຍດີເດີ. ສະບາຍດີສາວລີ. ສະບາຍດີ. ພີ່ນ້ອງເອີຍ ບາດນີ້ອາລູຊິງຢ່າງດີເລີຍເດີ. ງາມຕາເລີຍ ມູນຄ່າບໍ່ແມ່ນທຳມະດາໄດ໋ນີ້. ໂດຍ. ມູນຄ່າເບິ່ງເກືອບ 20,000 ບາດ ເກືອບ 20,000 ຜູ້ໃດນີ້ຮະເນາະ. ໂດຍ. ເຈົ້າເຄີຍໄດ້ບໍ່ແບບນີ້? ບໍ່ ມັນບໍ່ເຄີຍໄດ້ ເນາະ. ບາດນີ້ຊິໄດ້ບ່ອນຢູ່ອາໄສທີ່ອັນນ່າດີສຸດຍອດເລີຍເດ້ນີ້. ຄືວ່າອາລູຊິງນີ້ມັນເປັນແຜ່ນທີ່ເຂົານິຍົມກັນເນາະ. ໂດຍ. ແລ້ວກະມັນກະທາສີທາຫຍັງໃຫ້ກັນສະໜອກສະໜິມເນາະ. ໂດຍ. ມີແຕ່ວ່າບາດນີ້ກະຊິໄດ້ຢູ່ແລ້ວລະ ອີກຈັກບໍ່ຮອດທິດນີ້ເພິ່ນກະຊິແລ້ວແລ້ວເນາະ. ໂດຍ. ເປັນໃດເຫັນອາລູຊິງມາ? ດີໃຈ ດີໃຈ. ຕື່ນເຕັ້ນຢູ່ບໍ່ນະ? ບໍ່. ຮະ? ຕື່ນເຕັ້ນ. ຈັກຊິບໍ່ ຈັກຊິຕື່ນເຕັ້ນ ພີ່ນ້ອງເອີຍ ເອົາແນວໃດກັນແທ້ນີ້ເນາະ. ຕື່ນເຕັ້ນແຮງເນາະ. ຕື່ນເຕັ້ນແຫຼະ ມັນບໍ່ໄດ້ເຄີຍໄດ້ໄດ໋ແບບຊີ້ເນາະ. ບໍ່ເຄີຍໄດ້ ເນາະ ເຮົາກໍຍັງບໍ່ເຄີຍໄດ້ຈັກເທື່ອເດ້ນີ້. ໂດຍ. ຕາມຫຼັກແລ້ວນີ້ ເວົ້າງ່າຍໆນະ ໄປຫາເງິນຢູ່ປະເທດໄທຍັງ 5 ປີຍັງບໍ່ໄດ້ເດ້. ບໍ່ ມັນບໍ່ໄດ້. ເພາະວ່າຢູ່ໄທກໍແມ່ນວ່າຊິຫາໄດ້ຫາງ່າຍໆເດ້ ເງິນເດືອນເດືອນລະໝື່ນກໍຍັງຍາກ ແມ່ນບໍ່ລະ? ແມ່ນແລ້ວ. ເຮັດຂະຫຍັນຊິໄປຫາຢູ່ລາວນີ້ 10 ຊາດ ຄັນເຈົ້າບໍ່ຂະຫຍັນອີ່ຫຼີ ລໍຊິໄດ້ເນາະ ແມ່ນບໍ່? ເອົາ ດີໃຈນຳເດີ. ໂດຍ. ອັນນີ້ກະເປັນເງິນຂອງອັນທາງແມ່ໆທັງສາມທ່ານເດີ. ໂດຍ. ເນາະ ແລ້ວກະອີກສ່ວນໜຶ່ງກະແມ່ຕູ້ອັນນ່ານົງເນາະ ກັບພໍ່ຕູ້ບຸນຈັນເພິ່ນເພີ່ມເຂົ້າມາອີກເນາະ ແລ້ວກະແມ່ຕູ້ USA ນຳແດ່ເດີ. ໂດຍ. ຊ່ວຍເຫຼືອເນາະ ກໍຖືວ່າເປັນເງິນຂອງເພິ່ນເນາະ. ແຕ່ອັນນີ້ກະຊິໄດ້ຈ່າຍໃຫ້ເພິ່ນໄດ້ນີ້ 10 ລ້ານ 3 ແສນກວ່າ. ພີ່ນ້ອງເອີຍ ນີ້ງາມອີ່ຫຼີຫຼໍ. ມື້ອື່ນມື້ຮືນີ້ເຂົາກໍຊິມຸງແຫຼະ ແຕ່ວ່າວານນີ້ເຂົາເຮັດລູກຕິ່ງເນາະ. ໂດຍ. ເອົາ ອັນນ່າ ຊ່າງ ເອົາບິນມາດູຫາ. ພີ່ນ້ອງເອີຍ ກະຊິເບິ່ງບິນກ່ອນ 10 ລ້ານ ພີ່ນ້ອງເອີຍ 10 ລ້ານ 3 ແສນ 80 ເນາະ. ຖືວ່າແພງ. ອັນນີ້ມີເບິດເລີຍບໍ່? ສະບາຍດີບ່າວພອນ. ສະບາຍດີເດີບ່າວພອນ. ພີ່ນ້ອງເອີຍ ຊິຈ່າຍເງິນບ່າວພອນເອີຍນີ້. ໂອ້ ນີ້ບິນ 10 ລ້ານ 10 ລ້ານ 3 ແສນ 80 ພັນ. ເອົາ ກະຊິຮ້ອງເພິ່ນມາ ມາເບິ່ງເຈົ້າຂອງອາລູຊິງ. ກະມີຫຼາຍຢ່າງແນ່ນອນນີ້ ທີ່ເຮົາສັ່ງໄປເນາະ. ມີທັງສະຄູແມ່ນບໍ່? ສະຄູກໍມີ ມີເອົາມາບໍ່ສະຄູ? ໂອ້ ເອົາມາເນາະ. ອັນນີ້ລະບົບຕະປູເນາະ. ແມ່ນໆ. ອໍ ເຮົາສັ່ງອັນນັ້ນໃດ ເຮົາສັ່ງເປັນຕະປູກ່ຽວ ບໍ່ມີບໍ່? ຕະປູ ປ່ຽນ ໃຫ້ລາວມາສົ່ງ. ປ່ຽນບໍ່? ເອີ ບໍ່ໄດ້ ຫົວແລ້ວໂຕນີ້. ເຮົາສັ່ງເປັນສະຄູໄດ໋ ເຮົາສັ່ງເປັນສະຄູຍິງ. ບໍ່ຮູ້ນຳ. ພີ່ນ້ອງເອີຍ ສົງໄສຊິ ເຮົາ ແຕ່ເອົາບໍ່ແບບນີ້ສະອັງ ບໍ່ ເອົາບໍ່ແບບຊີ້ ຖ້າບໍ່ເອົາ ເຮົາເອົາຄືນເພິ່ນໄປ ແລ້ວຫັກອອກອັນນີ້. ບໍ່ເອົາເນາະ ເຮົາຈະເອົາໄວ້ຊື້. ເຮົາເຄີຍໃສ່ຕະປູກ່ຽວ ໃສ່ກັບໃສ່ມັນຫົວອັນນັ້ນ. ຕອກໂຕນີ້. ໂດຍ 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 ເອົາ ໄມ້ໂຕນີ້. ແມ່ນແຫຼະ ມີແຕ່ວ່າເບິ່ງ ເຮົາເບິ່ງຕາມນີ້ ໄດ້ໃຊ້ສະຄູ ໄດ້ໃຊ້ສະຄູ ພີ່ນ້ອງເອີຍເນາະ ຊິປ່ຽນເປັນ ເຮົາບອກ ເຮົາສັ່ງເປັນໂຕໝູນ ໂຕນັອດ. ຄືນີ້ແຫຼະພີ່ນ້ອງເອີຍ ພາສາຫວຽດນາມກໍງົງກັນນະ ແຕ່ວ່າທາງວາລາບໍ່ ອັນທາງຊ່າງເພິ່ນບໍ່ເອົາຕະປູເນາະ ກະຊິຫັກອອກ ຍັງເຫຼືອ 3 ແສນເທົ່າໃດຊ່າງເນາະ 3 ແສນເທົ່າໃດນະ ເຮົາວ່າກິນ. ອັນນັ້ນຄ່າສີບໍ່ ຄ່ານະ. ບໍ່ ອັນນີ້ນະ. ຍັງເຫຼືອອັນນັ້ນ 10 ລ້ານກັບ 20 ພັນ. ຍັງເຫຼືອ 10 ລ້ານເນາະ. ໂອເຄ ດຽວຊິໄດ້ຈ່າຍເພິ່ນເລີຍ. ອັນບໍ່ເອົາຕະປູພີ່ນ້ອງເອີຍ ມັນກໍຍັງເຫຼືອຢູ່ 10 ລ້ານພີ່ນ້ອງເອີຍເນາະ. ໂອເຄ ເວລາຊິຈ່າຍເງິນເພິ່ນເລີຍເນາະ. ທາງຊ່າງເພິ່ນເນາະພີ່ນ້ອງ 10 ລ້ານເນາະ ໃຫ້ເຈົ້າຮັບເອົາເງິນເດີ. ພີ່ນ້ອງເອີຍ ທັງເບິດ 10 ລ້ານເນາະ. ມານັບ ນັບ ນັບ ນັບ. ເອົາ ນັບຊະລະນີ້. ໃຫ້ທາງສາວລີນັບຊອຍ ແລ້ວກໍລູກເພິ່ນ. ເອົາ ນັບເປັນບໍ່ແຫຼະບັດນີ້? 10 ບໍ່? 10 ແລ້ວໃຫ້ເພິ່ນ. ເອົາ ນັບອີກ. ເອົາ ນັບ ເອົາ ນັບ. ມື້ນີ້ຊ່ອຍກັນນັບເງິນມື້ນີ້ພີ່ນ້ອງເອີຍ ຮັດໄວ້ເພື່ອຖືກເລກພັນລ້ານ. ເນາະ ຄົບບໍ່ທ່ານ? ເອົາ ນັບ. ເອົາ ເປັນໃດ ບຸນແຍງ ອຸດສາດີ ເອົາ ເຈົ້ານັບເບິ່ງດູ ເອົາຕົວນີ້ ໄດ້ລະແປດເນາະ 8 ລ້ານແຫຼະ ຄົບບໍ່? ຖ້າບໍ່ຄົບ ເຈົ້າໄດ້ເປັນຄົນລັກ ເຈົ້ານັບເງິນ. ເອົາ ຫຍອກເພິ່ນພີ່ນ້ອງເອີຍ. ໄປໄດ້ເຈົ້າ ໄປໄດ້ ຄົບເນາະ ບັດນີ້. ເອົາ ບາດນີ້ ຂອບໃຈເດີ ທາງຊ່າງອາລຸຊິງກໍຊິໄດ້ເດີນທາງກັບແຫຼະ. ເອົາ ໂອເຄເດີ. ຂອບໃຈ ຂອບໃຈ. ເອົາ ພີ່ນ້ອງເອີຍ ບາດນີ້ ເປັນຈັ່ງໃດບາດນີ້ ດີໃຈຢູ່ບໍ່? ດີໃຈ ດີໃຈ. ພີ່ນ້ອງເອີຍ ແລກໆກະ ວາລາເຄີຍສັ່ງລາຄາ 9 ລ້ານ ອາລຸຊິງເດີ. ໂດຍ. ແຍກເງິນໄວ້ 9 ລ້ານ ບາດນີ້ອາລຸຊິງມາຕົວຈິງວ່າເພີ່ມໃສ່ອີກລ້ານໜຶ່ງ ມັນບໍ່ຄືເກົ່າເນາະ. ນ້ຳມັນ ບາດນີ້ເຂົາໄລ່ຄ່ານ້ຳມັນພີ່ນ້ອງເອີຍເນາະ ຊ່າງເນາະ. ພໍຄ່າຂົນສົ່ງ ກໍເລີຍໄດ້ຈົກເງິນນັ້ນ ຄ່າແຍກອອກມາໃຫ້ຊ່າງໃຫ້ ກໍຍັງບໍ່ພໍອີກ ໜ້າຈະເງິນບໍ່ພໍຄ່າຊ່າງອີກພີ່ນ້ອງເອີຍ. ບາດນີ້ຍັງອີກລ້ານໜຶ່ງພຸ້ນແຫຼະ ລ້ານໜຶ່ງ ລ້ານປາຍເນາະ. ເອົ້າ ບໍ່ເປັນຫຍັງ ກໍຊິໄດ້ໂທລົມກັບທາງພໍ່ໆແມ່ໆເພິ່ນເບິ່ງເດີ. ໂດຍ. ເອົາ ດີມົກດີໃຈນຳມື້ນີ້ເນາະ ອີ່ຫຍັງກໍປ່ຽນແປງໄປເລີຍເນາະ ພີ່ນ້ອງເອີຍ. ໃນຍຸກສະໄໝນີ້ ແມ່ນບໍ່ ມີແຕ່ແນວແພງໆຂຶ້ນບັດນີ້ ພີ່ນ້ອງເອີຍ. ເອົ້າ ດີມົກດີໃຈນຳເດີ. ໂດຍ. ມື້ນີ້ໄດ້ກິນເຂົ້າກິນປາກັນແລ້ວບໍ່ນີ້? ກິນແລ້ວ. ໄດ້ຫຍັງກິນ? ກິນເປັດ. ໂອ້ ໃຜຊື້ເປັດ? ຊ່າງ. ຊ່າງຊື້. ໂດຍ. ປໍ ຄືໃຈດີແທ້ ຊື້ມາລ້ຽງເລີຍບໍ່? ຊື້ກິນ. ກິນເປັດຈັກເທື່ອ. ໂອ້ ໂດຍ ໂດຍ ໂດຍ. ຊິຂໍນຳບ່າວຫຼ້າແດ່ແຫຼະເຄື່ອງກິນ. ປາໂທ້ ພີ່ນ້ອງເອີຍ ບ່າວຫຼ້າກໍຈຸກແລ້ວຍາມນີ້ຫາ ຊິເຮັດໄດ້ແຫຼະບາດນີ້ ແຍ່ເລີຍ ພີ່ນ້ອງເອີຍ. ເພາະວ່າເຮືອນເພິ່ນມັນໃຫຍ່ເນາະ. ໂດຍ. ເຮົາ ຄືເຮົາເວົ້າແຫຼະ ກະໃສ່ ທີຖ້າກະໃສ່ 9 ລ້ານ ເພາະເຮົາເຄີຍສັ່ງ 9 ລ້ານເດ້. ເທົ່າໃດຄ່າຂົນສົ່ງ ບາດນີ້ມັນບວກໃສ່ນ້ຳມັນອີກ ບາດນີ້ເພີ່ມອີກ ກໍເລີຍໄດ້ຈົກເງິນຄ່າຊ່າງເພີ່ມໃສ່ອີກ ບາດນີ້ລ້ານໜຶ່ງ ພີ່ນ້ອງເອີຍ. ໂອ້ໂທ້ ເອົາ ຈັກຊິວ່າຈັ່ງໃດ ພີ່ນ້ອງເອີຍ ຄ່າສິນຄ້າກໍເພີ່ມຂຶ້ນໃນຍຸກນີ້. ແມ່ນ. ໃຄແຕ່ວ່າ ຂຶ້ນຍ້ອນນ້ຳມັນນີ້ແຫຼະ. ໂດຍ ໃຄແຕ່ວ່າມັນໃຊ້ຈ່າຍບໍ່ຫຼາຍປານໃດເນາະ ບໍ່ພໍກໍບໍ່ພໍເລັກໆນ້ອຍໆ ພີ່ນ້ອງເອີຍເນາະ. ແຕ່ທາງວາລາກໍຊິໄດ້ໂທໄປພູດຄຸຍກັບຜູ້ໃຫຍ່ເພິ່ນອີກທີໜຶ່ງເນາະ ຄ່າອາລຸຊິງເນາະ. ປົກກະຕິຫາ ໝົງລາຄາ 9 ລ້ານເນາະ ທາງວາລາຈ່າຍ ເຄີຍຈ່າຍໝົງ 9 ລ້ານ ພີ່ນ້ອງເອີຍ. ແຕ່ບາດນີ້ໄລ່ລວມຄ່າຂົນສົ່ງຫຍັງແລ້ວ ລວມແລ້ວ 9 ລ້ານເນາະ ແຕ່ບາດນີ້ຄ່າຂົນສົ່ງທົບເຄິ່ງເນາະ. ຄືແຕ່ກີ້ນ້ຳມັນຫາ 20 ພັນເນາະ 22 ເນາະ ສູງ 22 25 22 ບາດນີ້ທຸກມື້ນີ້ 50 50 ປາຍ 50 ພັນ ສອງທົບ ສອງທົບ. ພີ່ນ້ອງເອີຍ ເອົ້າ ຢ່າມັນແຫຼະ ບາດນີ້ເພິ່ນໄດ້ກະ ເພິ່ນກໍມາສົ່ງໃຫ້ເຮົາ ແລ້ວກໍໂອເຄ ເຮືອນຊິແລ້ວໄວຢູ່ດອກບາດນີ້ເນາະ. ດີໃຈແລ້ວ. ດີມົກດີໃຈນະ ກໍມີແຕ່ວ່າດຳເນີນການຕໍ່ໄປເດີຊ່າງເດີ ບາດນີ້ຊິແລ້ວແລ້ວແຫຼະເນາະ. ນັ້ນ ວາລາກະ ຍັງຊິໄດ້ໄປຊື້ຫີນຊາຍເອົາມາໃຫ້ອີກໄດ໋ນີ້ ພີ່ນ້ອງເອີຍ. ແລ້ວກໍຊິໄປສັ່ງໃຫ້ເຈົ້າມຸງອັນນັ້ນ ແລ້ວກໍຊິໄປຊື້ອັນນະ ຊື້ຜ້າຫົ່ມຫຍັງມຸ້ງໝອນມາໃຫ້ເພິ່ນກ່ອນ ພີ່ນ້ອງເອີຍເນາະ. ກໍພໍດີອັນ ເປັນຈຸດປະສົງຂອງທາງອັນແມ່ຕູ້ເພິ່ນ ພີ່ນ້ອງເອີຍເນາະ. ທາງວາລາກະຊິເຮັດດຳເນີນການເນາະ ຊິໄປຊື້ມຸ້ງໝອນຜ້າຫົ່ມແຜ່ປົກມາໃຫ້ເຈົ້າເພິ່ນນີ້ແຫຼະ ຕຽມຂຶ້ນເຮືອນໃໝ່ນຳມັນນີ້ເນາະ. ຊິໄດ້ຂຶ້ນເຮືອນໃໝ່ແລ້ວ ດີໃຈກັນເບິດລະບໍ່ນີ້? ດີໃຈຫຼາຍ. ດີໃຈຫຼາຍເນາະ. ໂດຍ. ເອົາ ບັດນີ້ກະຂອບບຸນຂອບຄຸນເດີ. ໂດຍ. ທາງອັນແມ່ຕູ້ເດີ. ໂດຍ. ແມ່ຕູ້ USA ແມ່ຕູ້ນົງຄຳບຸນເຮືອງ ແມ່ທ່ອນແກ້ວເດີ. ຂອບບຸນຂອບຄຸນເພິ່ນ. ຂອບໃຈເດີແມ່ຕູ້ ແມ່ຕູ້ນົງ ແມ່ຕູ້ USA ກັບແມ່ທ່ອນແກ້ວ ພໍ່ຕູ້ບຸນຈັນ ພໍ່ຕູ້ຈັນຄຳບຸນເຮືອງ. ຄອຍຊ່ວຍເຫຼືອ ຄອຍທຸກຍາກ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນເດີແມ່ຕູ້. ສາທຸ ສາທຸ ສາທຸເນາະ ພີ່ນ້ອງເອີຍ. ເອົ້າ ດີມົກດີໃຈນຳ. ໂດຍ. ໂອເຄ ພີ່ນ້ອງເອີຍ ແລ້ວວາລາກໍຊິສອບຖາມຊ່າງອີກເລັກນ້ອຍ ພີ່ນ້ອງເອີຍ. ພີ່ນ້ອງເອີຍ ຕັດພາບມາຢູ່ທາງຊ່າງ ກໍມີແຕ່ວ່າອີກປະມານມື້ອື່ນກໍໄດ້ມຸງເນາະ. ໂດຍ. ມຸງເສັດແລ້ວກໍ ກະວ່າຍັງຈັກມື້ຊິແລ້ວຊ່າງ? ປະມານ 4 ມື້ນີ້ແລ້ວ. 4 ມື້ແລ້ວເລີຍ. ໂດຍ. ອໍ ຕ້ອງລໍຖ້າປູນນຳມາຫຼາຍອີກເນາະ. ໂດຍ. ເຮົາເບິ່ງມື້ອື່ນກໍຊິໄດ້ເອົາເຂົ້າມາເນາະ. ໂດຍ. ມື້ອື່ນມື້ຮື ພີ່ນ້ອງເອີຍ ເອົາປູນກັບອັນຫີນຊາຍມາໃຫ້ເພິ່ນ ຊິໄດ້ເຮັດບັນໄດເນາະ. ໂດຍ. ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ພີ່ນ້ອງເອີຍ ກໍມີແຕ່ວ່າອີກບໍ່ດົນກໍໃຫ້ເພິ່ນອົດໃຈລໍ ທາງສາວລີກໍໄດ້ ກໍຊິໄດ້ຂຶ້ນແລ້ວລະ ພີ່ນ້ອງ. ຍັງ 4 ມື້ ພີ່ນ້ອງເອີຍ ຖືວ່າແລ້ວສົມບູນເລີຍເພິ່ນວ່າເນາະ. ຕອນນີ້ກໍໄດ້ກົບໄມ້ກົບຫຍັງ ແລ້ວກໍໄດ້ຂັນນັ້ນເນາະ ຂັນຫ້ອງຂັນຫຍັງແລ້ວ ແລ້ວກໍໃສ່ປັ້ນຫຼອກປັ້ນລົມຫຍັງຮຽບຮ້ອຍແລ້ວມື້ນີ້ ກໍຕຽມຂຶ້ນໂຄງ. ໃສ່ຕົວນັ້ນກ່ອນ ໃສ່ລູກຕິ່ງ ໃສ່ລູກຕິ່ງເນາະ. ໃສ່ລູກຕິ່ງແລ້ວກໍຈຶ່ງຂັນກ່ອນ ແລ້ວກໍຈຶ່ງຂັນໃສ່ບານປະຕູເລີຍ. ໂດຍ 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 ໃສ່ລູກຕິ່ງເນາະ. ເອົາ ຂອບໃຈເດີຊ່າງເດີ ທີ່ເລັ່ງໃຫ້ເນາະ. ຖືວ່າມື້ວານນີ້ທາງວາລາໃຫ້ຊື້ບານພັບມາເດ້ເນາະ. ແມ່ນ. ໃນໃສ່ບິນອັນນະ ເອົາມາ ບິນກັບເຕົາຈີນ ຊື້ໃນຈີນ. ຕົວນີ້ເຂົາໄລ່ລວມແລ້ວເດ້ ບານພັບເຂົານະ. ເອີ ບານພັບ. ໂດຍ ຕົວນີ້ເຂົາໄລ່ຕ່າງຫາກ. ອໍ. ຕົວນີ້ກັນອັນນະ ວານນີ້ວາລາໃຫ້ 2 ລ້ານເນາະ. 2 ລ້ານ 2 ລ້ານ ພີ່ນ້ອງເອີຍ ຍັງເຫຼືອ ມັນຖືກຢູ່ 1,665,000. ໂດຍ ແລ້ວກໍຊື້ນ້ຳມັນກໍ 50,000 ໃສ່ລົດຈັກ. ໂອ້ ບໍ່ມີລົດຈັກໄປ. ຊື້ນັອດກໍບໍ່ໄດ້ໃສ່ດອກນັ້ນ 50,000 ຍັງເຫຼືອ 235,000. ຍັງເຫຼືອ 235,000. ໂດຍ. ອັນນ່າ ຕອນນີ້ຍັງເອົາມາບໍ່ເງິນ? ເອົາມາ ເອົາເງິນ ເອົາມາໂຮມໃສ່ກັນ ເພາະວ່າຊິເອົາໄວ້ທອນໃຫ້ຄ່າສ້າງຄືເກົ່າຫັ້ນແຫຼະ. ພີ່ນ້ອງເອີຍ ເອີ ແມ່ນແຫຼະ ລືມໄປ. ອັນນ່າ ໃຫ້ເຈົ້າໄປຊື້ອັນນັ້ນເລີຍເດີ ທາງສະຄູຍິງອັນນ່າເດີ ມັນຖືກ ມັນຍັງບໍ່ພໍເທົ່າໃດກະວ່າ ສະຄູ ຈັກນັ້ນ. ດຽວຊິເພີ່ມ ຊິເພີ່ມໃຫ້ນະ ເອົາເພີ່ມມາອີກຈັກ 200,000 ເນາະ. ຖົງໜຶ່ງ 80. ຫຶ? ຖົງໜຶ່ງ 80. ຖົງໜຶ່ງ 80. ຫົກຖົງ ຫົກຖົງ ໂລໜຶ່ງ 60. ໂລໜຶ່ງ 60. ຫົກແປດ 48. 480,000. 480,000. ເອົາຈັກໂລ? 6 ໂລ. 6 ໂລ. ກ່ອນ ໂດຍ. ເອົາ 6 ໂລກ່ອນ. ໂດຍ. ຕອນນີ້ມັນເຫຼືອເທົ່າໃດເງິນນຳເຈົ້າ? 235,000. 235,000 ເນາະ ເຮົາຊິໃຫ້ອີກ ອັນນ່າ ເອົາມາລອງເບິ່ງກ່ອນ 5 ໂລເນາະ. ໂດຍ. ຫຼືເອົາມາໃຫ້ມັນພໍເລີຍຫວາ ເລີຍ. ເອົາມັນພໍເລີຍ. ໂອເຄ ພີ່ນ້ອງເອີຍ ເວລາກໍຊິເອົາ 6 ໂລກໍຈັກຊິພໍຈັກບໍ່ ກໍເບິ່ງນະ. 200,000 ປາຍ. ເອີ 200,000 ເທົ່າໃດເນາະ? 250,000. 270,000 ເນາະ. ບໍ່ເກີນ 3 ໂລ. ກໍຊິໄດ້ເພີ່ມເງິນໃສ່ກັບໂຕເກົ່າເນາະ ຊ່າງເນາະ. ໃຫ້ເຈົ້າໄປຊື້ອັນນ່າ ຕະປູ ຕະປູກຽວ ອັນນີ້ຍິງຫຼັງຄາເນາະ. ກໍພໍດີມັນຖືກໂລລະ 80 ເວລາກໍໃຫ້ໄປພໍດີ 400,000 430,000 ເນາະ. ບໍ່ພໍຈັ່ງວ່າກັນໃໝ່ອີກທີໜຶ່ງເນາະ. ກໍພໍດີໃຫ້ຊ່າງດຳເນີນການໂລດເດີ. ໂອເຄ ເອົາ ໂອເຄ ໂອເຄ ພີ່ນ້ອງເອີຍເນາະ. ທາງວາລາກະນີ້ແຫຼະ ມາອັບເດດ ແລະມາຕິດຕາມເບິ່ງ ກໍຖືວ່າມື້ນີ້ກະໂລຊິງອີ່ຫຍັງເພິ່ນກໍມາສົ່ງຮຽບຮ້ອຍ ມີແຕ່ວ່າຍັງຂາດແຕ່ປູນກັບອັນນ່າ ພີ່ນ້ອງເອີຍ ຊາຍ ຊາຍຫີນເນາະ. ກໍບໍ່ຫຼາຍດອກພີ່ນ້ອງເອີຍ ຕອນນັ້ນກະ ເອົາ ໂອເຄ ພີ່ນ້ອງເອີຍ ບັດນີ້ທາງວາລາກະຊິໄດ້ຂໍຕົວກ່ອນ ພີ່ນ້ອງເອີຍ ລ່ຳລາໄປກ່ອນ ແລ້ວກະຊິເຂົ້າມາຕິດຕາມໃໝ່ອີກທີໜຶ່ງເນາະ ເພາະວ່າວາລາກະຊິໄດ້ໄປຈ່າຍຄ່າດິນບລັອກທາງເອື້ອຍບົດສີຕໍ່ອີກເນາະ ພີ່ນ້ອງ. ມື້ວານນີ້ບໍ່ທັນໄດ້ ເພິ່ນເອົາດິນບລັອກໄປບໍ່ຄົບເນາະ ພີ່ນ້ອງເນາະ ວາລາກະຊິໄດ້ໄປຈ່າຍເນາະມື້ນີ້ ເພາະວ່າເພິ່ນເອົາໄປຄົບແລ້ວເນາະ. ເອົາ ໂອເຄ ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ ພົບພໍ້ກັນໃໝ່ ບາຍບາຍ.